ຈະຄິດວ່າແມ່ນຫຍັງ? ເອົ້າ. ບໍ່ຮູ້. ຮະ? ບໍ່ຮູ້. ໂດຍ ບໍ່ ໂດຍ ໂດຍ. ຈັກຫຍັງຫັ້ນນະ? ຈັກຕັດຫຍ້າ. ຈັກຕັດ ຈັກຕັດຫຍ້າ. ຈັກ ແມ່ນຈັກຕັດໄມ້. ໂອ້ຍ ໂອ້ ເອົາໄປ ໄປຖຽງພຸ້ນລະ ໄດ້ປົກກະຕິເນາະ. ໂດຍ. ໄປ ເຮົາບັດນີ້ເອົາອອກມາປະກອບ ແລ້ວກໍພ້ອມຕັດສິນເດີ ໂດຍ. ໂດຍ. ໂອ້ ໂຕ ເນາະ ເອົາໄປເອົາມານີ້ ສຸດທ້າຍກໍສູ້ຄົນບໍ່ໄດ້ເນາະ ສູ້ດ້ວຍຄວາມອົດທົນບໍ່ໄດ້ພີ່ນ້ອງເອີຍເນາະ. ຖ້າວ່າບໍ່ອົດທົນນີ້ກໍແມ່ນ ໂອ້ ຈັກຊິແລ້ວບໍ່ແລ້ວເດ້ນີ້. ອັນນີ້ກໍຕ້ອງຍົກໃຫ້ທາງນ້ອງເພິ່ນພີ່ນ້ອງເອີຍ ດ້ວຍຄວາມຂະຫຍັນ ໝັ່ນພຽນ ບຸກເບີກເນາະ. ເບິ່ງ ໂອ້ ປາດ ເປັນປ່ຽງຢູ່. ຄັນວ່າແນວຢູ່ແນວກິນ ຫຼືວ່າແນວຂາຍນີ້ ກໍໄດ້ເງິນເປັນເທົ່າໃດລ້ານເດ້ນີ້ ເພາະວ່າລາວຂຸດຕັ້ງແຕ່ສອງສາມມື້ແລ້ວພີ່ນ້ອງເນາະ. ໂອ້ຍ ເອົາ ກໍຖືວ່າຕັດພາບມາເນາະ ຖືວ່າເປັນອີກມື້ໜຶ່ງເນາະ. ມື້ນີ້ກໍມາຕິດຕາມເລື່ອງລາວສຳລັບທາງເຂດຂອງທາງອາເຈືອງເນາະ ພີ່ນ້ອງເນາະ. ເລື່ອງກຳລັງໃກ້ຈະດຳເນີນການປັບໜ້າດິນ ແລະກະແມ່ນເທພື້ນເນາະ ຫຼືວ່າໃຕ້ຖົນເຮືອນຊານລາວນີ້ແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຍ່າງອອກມາເບິ່ງຂ້າງນອກກ່ອນມື້ນີ້ເນາະ ອັບເດດສະພາບອາກາດກ່ອນ ມື້ນີ້ເປັນຈັ່ງໃດເດ້ເນາະ. ສ່ອງມຸມຊ້າຍມຸມຂວາ ສ່ອງຂຶ້ນໄປເທິງຟ້າ ມັນຄືສີຄຶ້ມໆ ໜາວໆ ລົມໆ ແທ້ມື້ນີ້ກະ ບໍ່ແມ່ນຝົນຕົກບໍ່ຈັກນີ້ ບໍ່ເຈືອງເນາະ. ຢ້ານຢູ່ພີ່ນ້ອງ ຢ້ານຝົນ ຟ້າຝົນອາກາດຕົກຢູ່ນີ້ ເບິ່ງສີຄຶ້ມໆ ເພາະວ່າມັນໜາວໆ ເຢັນໆ ຄືຝົນຕົກນີ້. ເອົາເນາະ ເປັນຈັ່ງໃດ ອັນນີ້ຍັງບໍ່ເອົາເມືອຢູ່ບໍ່ ຈັກລາວນີ້? ຍັງ. ຍັງຢູ່ເນາະ. ໂດຍ. ເນາະ ເອົາເບິ່ງກ່ອນ ເດ້ ໄມ້ອ້າຍຢູ່ໃສ? ເອົາ ໜີບກ່ອນ. ອັນນັ້ນກໍຍັງຊິຕັດຢູ່ບໍ່ ຕອນນັ້ນກໍ? ໂດຍ ຫາກໍຕັດແຫຼະ. ຕັດໂຊນັ້ນແຫຼະ. ໂອ້ ເນາະ ພີ່ນ້ອງເອີຍ ຄ່ອຍຕັດ ຄ່ອຍຕັດຄ່ອຍໄງ່ໄປນີ້ແຫຼະເນາະ. ໂດຍ. ຊ່າງເຈົ້າຂອງເພິ່ນບໍ່ຢູ່ ແຕ່ເຊົ້ານີ້ກໍໄປຫາລະບໍ່ເຫັນ. ມອບຈັກໃຫ້ແລ້ວ ຈັກໄປທາງໃດເນາະ. ໂດຍ. ເອົາ ວາງອັນນີ້ກ່ອນກໍໄດ້ຊະ ໄປເຈືອງ. ໂດຍ. ມີລາງວັນ. ໂດຍ. ມີລາງວັນຈະມາມອບໃຫ້ພີ່ນ້ອງເນາະ. ໂດຍ. ດຽວໄປເບິ່ງນຳກັນວ່າຊິແມ່ນຫຍັງແຫຼະພີ່ນ້ອງເນາະ ລຸ້ນຊົມນຳກັນ. ຢູ່ໃນລົດພຸ້ນລະ ເພາະວ່າລົດກໍຈອດໄວ້ໄກ ຍ່າງເອົາເນາະ ອອກກຳລັງກາຍແດ່ຈັກໜ້ອຍ. ໄປພີ່ນ້ອງເອີຍ ດຽວວ່າກັນ ດຽວຈັ່ງຄ່ອຍມາຂຸດຕໍ່. ໂດຍ. ເຈົ້າຄິດວ່າແມ່ນຫຍັງເອົາ? ບໍ່ຮູ້ລະ. ຮະ? ບໍ່ຮູ້. ເມື່ອຄືນນີ້ຝັນດີຢູ່ບໍ່? ບໍ່ຝັນຫຍັງ ຝັນວ່າ ຝັນຢູ່. ວ່າແນວໃດ? ຝັນວ່າຫຼິ້ນໂທລະສັບໃຫຍ່. ຫຼິ້ນໂທລະສັບໃຫຍ່? ໂດຍ. ໂອ້ຍ ໂທລະສັບໃຫຍ່ ໃຫຍ່ຊ່ຳຮອດທີວີບໍ່? ບໍ່ ໃຫຍ່ຊ່ຳນີ້. ເຮົາຫຼິ້ນ ມີເລກຢູ່ບໍ່? ມີເລກນຳເບີຢູ່ບໍ່? ບໍ່ມີ. ແຕ່ວ່າຝັນວ່າໄດ້ໂທລະສັບໃຫຍ່ ເຄື່ອງໃຫຍ່. ໂດຍ. ຈະວ່າແມ່ນລາວບໍ່ຈັກດອກຊະນີ້ພີ່ນ້ອງເອີຍເນາະ. ຈັກຝັນເຮັດຕໍ່ນີ້ແຫຼະ. ຝັນກ່ຽວກັບຕໍ່ນີ້ບໍ່? ໂດຍ. ເອົ້າ ຖ້າວ່າຝັນກ່ຽວກັບຕໍ່ນີ້ຈັ່ງໃດກໍ ເຮົາຝັນແບບນັ້ນ ຝັນແບບມີໂທລະສັບໃຫຍ່ ໄດ້ເຮັດ ມີເຮັດຕໍ່ນີ້ແຫຼະ ເຮັດແລ້ວຕໍ່ນີ້ບໍ່ຈັກ. ຈົບຈາກຝັນວ່າໄດ້ໂທລະສັບແລ້ວມາຕໍ່ໂຕນີ້ອີກ? ບໍ່. ຝັນຫັ້ນບໍ່? ເຮົາຝັນວ່າໄດ້ໂທລະສັບ ເຮົາຄິດວ່າຄວາມຈິງຝັນໄດ້ໂທລະສັບ ແມ່ນເຮັດໂຕນີ້ແຫຼະ ເຮົາຄິດວ່າ. ເອົາ ຄ້າຍໆວ່າເຮັດໂຕນີ້ແຫຼະ ຝັນ ຄື ໄປລະ ຝັນວ່າໄດ້ໂຕນັ້ນ. ໂດຍ ໂອ້ ເອົາ ຈະວ່າແມ່ນລະບໍ່ຈັກຊະອັນນີ້ເນາະ. ໂດຍ ໄປ ດຽວໄປເບິ່ງນຳກັນ ຢູ່ລົດພຸ້ນແຫຼະພີ່ນ້ອງ ວ່າຊິແມ່ນຫຍັງເນາະ ລຸ້ນຊົມກັນເດີພີ່ນ້ອງເດີເນາະ. ໂອ້ຍ ຈັ່ງໃດກໍແນ່ນອນເນາະ ສິ່ງຂອງນີ້ກໍພີ່ນ້ອງ FC ກໍຢາກໃຫ້ມີ ເພາະວ່າມອງເຖິງອະນາຄົດໂຕນີ້ເນາະ ເວົ້າເຖິງອະນາຄົດເລີຍໂຕນີ້ນີ້ ເພາະວ່ານ້ອງເພິ່ນກໍມີສີມື ຖືວ່າເຮັດໄດ້ຫຼາຍສິ່ງຫຼາຍຢ່າງເນາະ ປະສົບການ. ໂດຍ ໂອເຄຢູ່ນະພີ່ນ້ອງເນາະ. ໄປເນາະ ລຸ້ນຊົມເບິ່ງນຳກັນ. ລົມເລີຍມື້ນີ້ ລົມໜາວໆ. ໂອ້ ເພິ່ນຊຸມນຸມກິນຫຍັງອັນນີ້ ກິນສົ້ມກິນໝ້ຽງອີກແລ້ວເນາະ. ພີ້ກ່ອນເຈືອງ ພີ້ມາຝັ່ງນີ້. ໂດຍ ອ່ະ ຕາມອ້າຍມາບາດນີ້. ຈະຄິດວ່າແມ່ນຫຍັງ? ເອົ້າ ບໍ່ຮູ້. ຮະ? ບໍ່ຮູ້. ໂດຍ ອ່ະ ຍ່າງມາໃກ້ໆ ເອົາ. ໂດຍ ເອົາ ສ່ອງໂລດ. ຈັກ ເວີຍ ແມ່ນບໍ່? ໂດຍ ໂດຍ. ຈັກຫຍັງຫັ້ນນະ? ຈັກຕັດຫຍ້າ. ຈັກຕັດ ຈັກຕັດຫຍ້າ ຈັກ ແມ່ນຈັກຕັດໄມ້. ໂອ້ຍ ເອົາ ໂອເຄພີ່ນ້ອງ ເອົາແບບງ່າຍໆເລີຍ. ໄປ ລອງໂຈມລົງມາບາດນີ້. ໂດຍ ໂຈມນີ້ກໍໄດ້ດອກ ມັນອັນນີ້. ເອົາ ອັນນີ້ແຫຼະພີ່ນ້ອງທີ່ເຮົາ ໂດຍ ດຽວໆ ເບິ່ງໄວ້ນີ້ກ່ອນ ເພາະວ່າພາກັນບຸກເບີກສອງມື້ເນາະ. ໂດຍ ເມື່ອວານນີ້ກໍເອົາຈັກທາງຍິມເຂົາເຈົ້າມາແລ້ວໂສ້ຍານພີ່ນ້ອງເອີຍ. ມາມື້ນີ້ໂດດ ໄດ້ໂຕໃໝ່ບາດນີ້. ໂດຍ ໂອ້ຍ ແມ່ນຫຍັງເນາະ ແມ່ນຝັນເນາະ ບໍ່ຈັກດອກອັນນີ້ເນາະ. ໂດຍ ຝັນບໍ່ໄດ້ໂທລະທັດ ອັນໂທລະສັບເຄື່ອງໃຫຍ່ ບັດໄດ້ຈັກບາດນີ້ ໃຫຍ່ກວ່າໂຕນັ້ນແຫຼະນີ້. ໂດຍ ເນາະ ໄປ ເມືອເບິ່ງນຳກັນ. ໂອ້ ພະລັກນ້ອຍນີ້ ປ່ອຍຊັ້ນລະ ມັນຈັ່ງແຂງແຮງ. ແມ່ນບໍ່ ເຮີ້ຍ ຄືເວົ້າແທ້. ແກະອອກມາແລ້ວມີແຕ່ກ່ອງເປົ່າວ່າຈັກ. ໂດຍ ແຕ່ວ່າລາບນະແມ່ນຢູ່. ແກະອອກມາແລ້ວບໍ່ມີຈັກນະ ບໍ່ແຫ້ງໄດ໋. ໂອ້ ເອົາ ໄປຕຽງພຸ້ນລະ. ພໍດີແລ້ວ ຍັງເກັບຕົກໜ້ອຍໜຶ່ງເນາະ. ໂດຍ ເອົາ ແກະເລີຍບາດນີ້ເຮົາ. ຍິ້ມເປີຍໆແລ້ວ ບາດນີ້ແຂ້ວແຫ້ງແລ້ວມື້ນີ້ ບວກກັບອາກາດກໍລົມໜາວຊ້ຳເນາະ. ໂດຍ ແມ່ນບໍ່? ແມ່ນ ເອົາ ໂອເຄ ເອົາ ຮຽບຮ້ອຍພີ່ນ້ອງເອີຍ. ປໍ ໂດຍ ອັນນີ້ໃຫ້ມາປະກອບເອົາເອງເລີຍ. ໂດຍ ແຕ່ວ່າຈັກນີ້ ອ້າຍໃຫ້ເພິ່ນທົດລອງຮຽບຮ້ອຍແລ້ວ. ໂດຍ ຄືຕິດໄດ້ປົກກະຕິເນາະ. ໂດຍ ໄປ ເຮົາບາດນີ້ເອົາອອກມາປະກອບ ແລ້ວກໍພ້ອມຕັດສິນເດີ ໂດຍ ໂດຍ ນະ ເຄື່ອງມັນອາລົງອາໄລຢູ່ນີ້ແຫຼະ ຄົບເບິດເລີຍ. ເປັນອຸປະກອນ ໂສ້ຢູ່ນີ້ ເອົາ ກອງໄວ້ນີ້ກ່ອນ. ໂທ້ ສີແດງລາມໆເລີຍນີ້. ໂດຍ ຂະໜາດດຽວກັນກັບຂອງທາງນ້ອງສອນ. ໂດຍ ແຕ່ຍີ່ຫໍ້ນີ້ອູດຄືກັນບໍ່ ຫຼືວ່ານີ້ແຫຼະ? ອັນນີ້ເພິ່ນຮ້ອງອູດໄດ໋ນີ້ເນາະ. ໂດຍ ຍີ່ຫໍ້ອູດພີ່ນ້ອງ. ເອົາ ລອງປະກອບເບິ່ງ ເອົາລາບໃສ່ກ່ອນ ເອົາລາບມາປະກອບໃສ່ກ່ອນ. ຕົວນີ້ກໍໃສ່ສອງທີ ຫຼືວ່າບໍ່ໃສ່ກໍໄດ້ ຕົວນີ້ນະ. ໂດຍ. ຕົວນີ້ແລ້ວແຕ່ເຮົາ ແຕ່ວ່າເພິ່ນເອົາສອງທີມາໃສ່ ເອົາທາງນັ້ນມາຕັດແລ້ວບັດນີ້. ໂດຍ. ໂອ້ ເອົາ ດີໃຈນຳເນາະ. ໂດຍ. ດີໃຈນຳພີ່ນ້ອງເອີຍ ເພາະວ່າອັນນີ້ກະທາງຫຼວງຕາເນາະ. ໂດຍ. ທາງຫຼວງຕາທີ່ເພິ່ນຊົດຊ່ອຍຊື້ປູນແຮ່ຊາຍ. ໂດຍ. ເພິ່ນກໍໄດ້ມອງເຫັນອະນາຄົດ ຊື້ມາໃຫ້. ທາງຫຼວງຕານີ້ເພິ່ນຊິມັກຊ່ອຍກ່ຽວກັບເປັນອຸປະກອນ ເຄື່ອງທຳມາຫາກິນ. ໂດຍ. ເນາະ. ໂອ້ຍ ຍິ້ມເປີຍໆແລ້ວບັດນີ້ ແຂ້ວແຫ້ງແລ້ວບາດນີ້ ຮຸບແລ້ວແຂ້ວນັ້ນ. ໃສ່ນັ້ນໄດ້ບັດນີ້. ເອີ ນອນເອົາ ນັ້ນແຫຼະ ບໍ່ແມ່ນ ໝູນມາພີ້ ນີ້ ຢ່າເບິ່ງນີ້ ເບິ່ງລາຍນີ້ ກັບ ແບບນີ້ຫວາ ເຢີມຫັ້ນແຫຼະ ຈັ່ງຕັດບໍ່ເຂົ້າຂອງໃໝ່ຊື່ໆ ຊິວ່າ ເອົາໂສ້ໃສ່ກ່ອນ ໃຈເຢັນໆ ໃຈເຢັນໆ ຂອງໃໝ່. ໂດຍ. ເຢີມຫັ້ນແຫຼະ ຂອງໃໝ່ ຂອງໃໝ່ ພີ່ນ້ອງເອີຍ ຕ້ອງມີແດ່ຈັກໜ່ອຍ ເອົານັອດມາຈັບໃສ່ກ່ອນ. ເຂົາໃສ່ໝ່ອງນີ້ເນາະ. ແມ່ນ ຢູ່ຫັ້ນລະ ຕົວນີ້ໂຕອັນນີ້ ໂຕຮອງມັນ ຕົວນີ້. ປະກອບເລີຍ ໃສ່ຕົວຈັບມັນເດ້ ຢູ່ໃນຖົງນີ້ບໍ່? ຕົວຈັບຕົວໃດ? ນີ້ແຫຼະ. ເອີ ເອົາ ຄ່ອຍຫັນໃສ່ ຫັນໃສ່ຄ່າວໆ ແລ້ວກໍຈັ່ງດຶງບາດນີ້. ໂດຍ. ຈັ່ງເອົາດິນຈວດໃສ່ນີ້ ເດືອຍໄມ້ນີ້ເຂົ້າຢູ່ແລ້ວ. ໂອ້ຍ ຄືສັ່ນແທ້ມືນະ. ໂດຍ. ໂອ້ຍ ອັນນັອດກໍບໍ່ໄດ້ແລ້ວບັດນີ້ ຕາຍແລ້ວ. ໄດ້ ເອົາ ຖືກແລ້ວນີ້ ເອົາ ລົບໃສ່ລົດ ມືເຈົ້າສັ່ນຫັ້ນແຫຼະ ເຈົ້າຫັນຖືກຢູ່ ຫຼືວ່າຫັນຊ້າຍບໍ່ ຫັນຂວາໃດ໋. ຍັງບໍ່ຖືກ. ເນາະ ທັນໄດ້ລົງລັອກບໍ່? ຕົວນີ້ເຂົາໃຊ້ວັນໃດ? ຮະ? ແບບໃດ? ເບິ່ງໄດ໋ ໃຫ້ກໍພໍໆກັນນັ້ນແຫຼະ ເວົ້າເລື່ອງຂອງໃໝ່ນີ້ຕື່ນເຕັ້ນແດ່ໃດ໋. ໂດຍ. ເຂົາລັອກເຂົາລອຍມັນກໍຈັ່ງຫັນ. ຈະໄດ້ແລ້ວ ເອົາລະ ໂສ້ໄວ້ແລ້ວຈັ່ງດຶງເອົາ. ໃຊ່ ຕອນທີແລກວ່າຊິໃຫ້ເພິ່ນປະກອບໃຫ້ເລີຍ ບັດລອງມາເຮັດເອງກໍໄດ້ອີກດອກວ່າ. ຕ້ອງສົບຕົວນີ້ລົງແລ້ວວ່າເຈີ ໃຫ້ຕົວນີ້ມັນເຂົ້າລັອກ. ຕົວນີ້ຄືຫຍັງຊະນີ້ນະ? ຕົວໃດ? ອັນນີ້ ຕົວນັ້ນໃຫ້ຖືກຮູນີ້ແຫຼະ. ຫັ້ນ ຕົວນີ້ແລ້ວມັນບໍ່ເຂົ້າຮູນະ ມັນຈັ່ງນັອດບໍ່ລົງນະ ພະຍາຍາມໃຫ້ຊຽນໃຫ້ມັນຖືກຮູ. ມັນໝູນປັບໄດ້ຢູ່ເດ້ນີ້ເດ້. ໂດຍ. ເອົາລະບໍ່? ເອົາໄດ້ແລ້ວຮະ. ເບິ່ງ ຍັງບໍ່ຖືກຮູ. ຮະ? ນີ້. ເອີ ເຮີ້ຍ. ເອົາ ບາດນີ້ດຶງຕົວນີ້ກ່ອນ ບາດນີ້ດຶງໂສ້ໄປກ່ອນ. ອ່ະ ສຸດເລີຍເດ້. ຫຶ? ໃສ? ດາບສຸດແລ້ວ. ໂດຍ. ຍັງ. ສຸດແລ້ວ. ຮະ? ຄັກຢູ່ຫັ້ນ ຍັງຢູ່. ຫຼາບສຸດມັນກໍບໍ່ແມ່ນແລ້ວ ເຈົ້າກໍວ່າດຶງຂຶ້ນແຮງໆໂລດ. ຖ່າຍຕອນນັ້ນກ່ອນ. ຕອນນັ້ນມັນເປັນຕົວປັບໄດ້ນັ້ນນະ ນັ້ນແຫຼະ. ແຕ່ແຄ່ວ່າເນາະ ຕົວນີ້ມັນເປັນຕົວດຶງ. ໂດຍ. ໜູຄາຍອອກແລ້ວເຈົ້າດຶງຂຶ້ນໄດ້. ໂດຍ. ເຈົ້າຄາຍໝູນເອົາໂລດ ໝູນຊ້າຍອອກນະຫຼາຍ ບໍ່ແມ່ນໝູນເຂົ້າອັນນັ້ນນະ ໝູນຄາຍອອກ. ອ້າວ. ຄາຍອອກໃຫ້ມັນສຸດແລ້ວເຮົາຈັ່ງໝູນເຂົ້າ. ຄ້າຍໆວ່າຕົວນີ້ນີ້ໂຕເຄັ່ງໂສ້. ໂດຍ. ເຈົ້າເຮັດມາໃຫ້ນະ ມັນຕ້ອງງ່າຍ. ຄ້າຍໆວ່າຕໍ່ໄປບັດນີ້ເຈົ້າຄາຍຕົວນີ້ ແລ້ວຕົວນີ້ປັບເອົາຕົວນີ້ເລີຍ. ໂດຍ. ບໍ່ຕ້ອງຫັນອອກມາເລີຍຫັ້ນນະ. ເຈົ້າເຮັດແບບ ໂອ້ ຍອມຮັບຢູ່ ທັນສະໄໝຢູ່. ເບິ່ງກ່ອນ ລອງກ່ອນ. ເຮົາໃຊ້ຜິດແລ້ວຮູຕົວນີ້. ໄປລັອກດຶງຕົວນີ້ໄວ້ບໍ່? ແມ່ນ. ເດ້ ຍັງບໍ່ສຸດ. ນີ້ແຫຼະມັນສຸດ. ເອົາ ລອງດຶງຂຶ້ນເບິ່ງຢູ່. ດຶງກັບໃຫ້ມັນເຂົ້າລັອກເຂົ້າລອຍເບິ່ງຢູ່. ເດ້. ໃສ່ ນັອດຕົວນີ້ນັ້ນ ຂອງຕົວນີ້ແມ່ນບໍ່? ແມ່ນ. ເລີ່ມປັບມາ ເອົາເນາະ ຂອງໃໝ່ກໍຊິປະມານນີ້ແຫຼະ. ໃຈເຢັນແດ່ຈັກໜ່ອຍ. ເອົາລອງຢູ່ບໍ່? ເບິ່ງເອົາໄດ້ ຊຽນເອົາຫັ້ນແຫຼະ. ປັບເອົາ ມັນມີກຽວເທົ່ານັ້ນຢູ່. ຕ້ອງຄອຍຮຽນຮູ້ໄປເລື້ອຍໆເດ້ ແມ່ນຫຍັງກະ. ໂດຍ. ດຶງຂຶ້ນອີກ. ໄດ້ລະ. ສຸດແລ້ວບໍ່? ໂດຍ. ເອົາ ດຶງກໍດຶງ. ເອົາ ຫັນເລີຍບາດນີ້. ໂອ້ຍ ດີໆ ບາດນີ້ເນາະ. ດຽວໄປເອົາພື້ນມາຈັກໂລນໜຶ່ງມາລອງເບິ່ງ. ເນາະ ອັນແໜ້ນແລ້ວບໍ່? ຍັງ. ເອົາ ອັນແໜ້ນໆເດ້. ນ້ຳມັນນີ້ເຂົາເຈົ້າໃສ່ແລ້ວ ບາດນັ້ນເຮົາຈະຈັ່ງຄ່ອຍເຕີມໃສ່ອີກເທື່ອໜຶ່ງ. ເນາະ ໄດ້ແລ້ວ ຫັນພໍດີກຶກນະ ບໍ່ຕ້ອງຫັນເຂົາຫຼາຍແລ້ວ ນັອດມັນຂາດເດ້. ອາໂທ້ ແລ້ວບາດນີ້ ເອົາ ແລ້ວເຮົາຈັ່ງຫາເອົາອັນນີ້ ນ້ຳມັນໃສ່. ຍັງນີ້. ນ້ຳມັນນັ້ນມີແລ້ວ ເຂົາເຈົ້າໃສ່ແລ້ວ. ນ້ຳມັນເຄື່ອງນີ້. ນ້ຳມັນຈັກຫັ້ນແຫຼະ ນ້ຳມັນອັນນີ້ລະໃສ່ແລ້ວ ເຂົາເຈົ້າໃສ່ແລ້ວ ໃສ່ນ້ຳມັນ. ນີ້. ບໍ່ແມ່ນ ຕົວນີ້ນ້ຳມັນຫຍັງນີ້? ບໍ່ແມ່ນໝ່ອງນ້ຳມັນອັນນີ້. ແມ່ນຫຍັງ? ມັນບໍ່ໄດ້ມີກຽວ ຮູເປົ່າມັນຊື່ໆ. ເຂົາໃຫ້ອອກໄດ້ຕົວນີ້. ເອົ້າ ຕິດຮູໄວ້ບໍ່? ແມ່ນ. ຫຼາຍຢ່າງແທ້. ເອົາປິດຮູໄວ້. ສອງ ເອົາ ມາ ບາດນີ້ ໂອ້ຍ ລອງເຫງົານີ້ເລີຍບໍ່? ເຫງົາຕົວໃດ? ແມ່ນ. ຫື? ລອງເບິ່ງທ່ອນໄມ້ເບິ່ງເປັນຫຍັງ? ໂດຍ. ທ່ອນພື້ນພຸ້ນເນາະ ເພາະວ່າຕົວນີ້ມັນມີຂີ້ດິນເດ້. ໂດຍ. ເອົາໄປເອົາທ່ອນໄມ້ມາຈັກດ້ວນປະມານຊ່ຳແຂ້ງນີ້ກໍໄດ້. ໂອ້ ເນາະ ດີນີ້ພີ່ນ້ອງ. ອັນນີ້ຕົວປິດຝາມັນ ເບິ່ງມາໂລດອັນໃດກະ ໃຫຍ່ແດ່ຈັກໜ້ອຍກໍໄດ້ດອກ. ເອົາລອງມາທົດລອງເບິ່ງຊື່ດອກນີ້ ລອງນີ້ເລີຍກໍໄດ້ນີ້ ລອງນີ້ແລ້ວຈັ່ງລຸຍຕົວນັ້ນ. ໂດຍ. ເອົາ ລະວັງເດ້ ໃກ້ຕໍ່ນັ້ນເດ້ຫະ ຈັກລາວນີ້ ໂອ້ຍເນາະ ເອົາໄປຄືນເອົາເດີບາດນີ້ເດີ. ໂດຍ. ໂອ້ ໂຊກັນເນາະ ຍານເຕະເຊຢູ່ຕົວນັ້ນກະ ໄປ ເຮັດ ນົບມືກ່ອນ ນົບມືກ່ອນ ຂໍເຂົ້າມາກ່ອນເດ້. ໂດຍ ຕິດເດີ. ພາຫັງພາມີເດີ ຂໍເອົາໄດ້. ໂດຍ. ອ້າວ ເຫັນຂອງໃໝ່ ຂອງໃໝ່. ສະວິດຂຶ້ນບາດນີ້ ປິດຂຶ້ນ ສຸກຕົວນັ້ນເຂົ້າ. ເອົາ ຂອງໃໝ່ ຂອງໃໝ່. ມັນມີກະບິວຕົວປັບຢູ່ນີ້ນະ. ເຮົາບໍ່ຕ້ອງປິດຕົວນັ້ນນະ ມັນວາວເປີດໄດ້ນະ. ມັນເປັນນຳນີ້ບໍ່? ຄັນຊິເວົ້າກະຕົວປັບກະບິວຍັງປັບບໍ່ໄດ້ ເນາະ. ຄ້າຍໆ ຄືອັນ ແບບຄືລົດຈັກຫັ້ນເດ້ ເຊື່ອ ຫາກໄດ້ຢູ່ ແຕ່ວ່າຢູ່ຮ້ານນະເຂົາເຈົ້າປັບໃຫ້ເບິ່ງຢູ່. ຂໍປັບເລີຍຢູ່ຮ້ານ. ໝ່ອງນີ້ແຫຼະເຂົາ ນີ້ເດ້ ຕົວປັບມັນ ມີຮູຢູ່ນີ້ ນີ້ຮູສົບເຂົ້າໄປນີ້ ຮູນັອດຕົວນັ້ນແຫຼະ ແຕ່ວ່າຕ້ອງ ເອົາ ບໍ່ໄດ້ຈັ່ງປັບກໍໄດ້ ບັດປັບມາເຈົ້າຫັນຕົວນີ້ອອກມາກ່ອນກໍໄດ້ເດີ. ໂດຍ. ເພາະວ່າໂສ້ມັນຊິແຮງແລ້ວ ປັບມາແລ້ວຈັ່ງປະກອບໃໝ່ອີກເທື່ອໜຶ່ງກໍໄດ້. ໄປ ດຽວລອງເບິ່ງກ່ອນ ມັນປັບງ່າຍຢູ່ດອກຕົວນີ້ນະ. ປັບຕົວໃດ? ກໍບິວມັນຫັ້ນລະ. ລຸງຕົວນັ້ນລະໄປ ມີບັນຫາດອກພີ່ນ້ອງເອີຍ. ເອົາຮອງ ຢ່າໄປຮອງດິນເດ້. ໂອ້ ເຈົ້າໄປຫັນເຂົາບໍ່ກິນນີ້ນະ? ຄືແຮງ ເຈົ້າໄປຫັນເຂົາໄດ້ກິນ ຫັນອອກອີກ ຕ້ອງຄາຍອອກໄດ້. ແຄ່ວ່າເຮົາໝູນເຂົາແຮງເດ້. ໂດຍ. ອັນນັ້ນຈັ່ງວ່າ ລອງເບິ່ງແລ້ວກະຈັ່ງອັນນີ້ ແລ້ວຈັ່ງຫັນອອກມາ ແລ້ວກະຈັ່ງປັບເບິ່ງອີກເທື່ອໜຶ່ງ. ໂດຍ. ຄ່ອຍປັບເອົາ ມັນຊິມີຕົວນັ້ນແຫຼະ. ແລ້ວເຮົາຕິດກ່ອນ ເຮົາຕິດແລ້ວເຮົາຈັ່ງປັບເອົາ ແບບເຮົາປັບແບບຊີ້ນະ ເຮົາບໍ່ຮູ້ໄດ໋. ໂດຍ. ເຈົ້າໝູນເຂົ້າບໍ່ນັ້ນນະ? ໝູນອອກ. ຕ້ອງໝູນອອກເດ້. ໄດ້ແລ້ວ ໄດ້ແລ້ວ. ເດ້ ບໍ່ນີ້ເຈືອ ອ້າຍເບິ່ງແລ້ວ ໂຕນີ້. ໂດຍ. ໂຕນັ້ນບໍ່ຕ້ອງປັບກະຢ່າ ນີ້ມັນເປັນໂຕນີ້ ຖ້າເຈົ້າຊຸກເຂົ້າແລ້ວມັນຊິຫຼັງແຮງ ຄ່ອຍຍານອອກມາ ໂຕນີ້ນະ ໂຕດຶງເດ້ ເນາະ. ປັບເອົາໂຕນີ້ດີກວ່າ ລອງຕິດເບິ່ງ ໂຕໃນເນາະ ບໍ່ຕ້ອງ ຄ່ອຍໆ ເດ້ ໄດ້ແລ້ວ ໄດ້ແລ້ວ. ມັນບໍ່ແຮງອີກ ເຮົາເບກ. ຮະ? ມັນບໍ່ແຮງ. ບໍ່ແຮງນີ້ແຫຼະນະ. ເຮົາປັບໂຕນີ້ ເຮົາເລັ່ງມັນບໍ່ແຮງ ບໍ່ແຮງ. ໂຕນີ້ແຫຼະເຂົາປັບນີ້ ຂ້ອຍຢ້ານ. ຄາຍອອກແລ້ວ ຄາຍອອກ ຄາຍເຂົ້າ ລອງບັດແລງລອງຕິດເບິ່ງ ບໍ່ເຈົ້າຫັນໂສ້ອອກເດີ. ໂດຍ. ຈັ່ງຄ່ອຍປັບອີກເທື່ອໜຶ່ງ ມັນບໍ່ຍາກດອກໂຕນີ້ ແຕ່ວ່າເຮົາຄ່ອຍສຶກສາໄປ. ປັບຕອນບໍ່ມີສຽງມັນບໍ່ໄດ້ຮູ້ໄດ້ເຈືອງເດ້. ຫັ້ນລະ ລອງເບິ່ງກ່ອນ ລອງຫັນລອງລະ ດຽວມັນຊິຫຼັບ. ບໍ່ຕ້ອງຊຸກເຂົ້າຫຼາຍ. ໝົດນ້ຳມັນລະ. ເອີ ເຂົາເຈົ້າໃສ່ໜ້ອຍດຽວໜຶ່ງເດ້. ໂອ້ຍ ເອົາ ພໍດີແລ້ວຊະ ດຽວຈັກຕໍ່. ໂອ້ຍ ໂອເຄ ນັ່ງກ່ອນບາດນີ້. ໂດຍ. ເອົາ ດຽວນ້ຳມັນໃສ່ເພີ່ມເດີ. ໂດຍ. ແລ້ວກະຫັນໂຕນີ້ອອກ ແລ້ວຈັ່ງຄ່ອຍປັບ ຄືອ້າຍເວົ້າຫັ້ນນະເດີ. ໂດຍ. ນີ້ເຈົ້າໝູນໂຕນີ້ອອກເລີຍນີ້ ຫາມານີ້. ໂດຍ. ອັນນີ້ມັນ ອັນກໍຫ້ອງໂກະມັນຊິລະ. ນີ້ໝໍ້ກອງມັນ ແລ້ວຈັ່ງປະກອບເອົາ ເອົາອອກກ່ອນ ແລ້ວຈັ່ງປະກອບ ມັນຈັ່ງຊິເຫັນໝ່ອງເຈົ້າປັບກັບວິວໄດ້. ນີ້ໆ ໂດຍ ເຈົ້າສອດເຂົ້າໄປນີ້ ເຫັນບໍ່? ໂດຍ. ຕິດກ່ອນ ແລ້ວກໍຄ່ອຍໝູນສຽງ ຟັງສຽງມັນຫັ້ນແຫຼະ. ເອີ ຈັ່ງປະກອບເຂົ້າເດີ. ໂດຍ. ເອົາ ເປັນຈັ່ງໃດເນາະ ໄດ້ລອງຂອງໃໝ່? ໂດຍ ຄັກ ດີໃຈ ທັງຕື່ນເຕັ້ນ ແລ້ວກໍດີໃຈເນາະ. ໂດຍ. ສັ່ນໄປເບິດບໍ່ດຽວນີ້? ໂດຍ. ເອີຍ ເອົາ ດີໃຈນຳເດີນ້ອງເດີ. ໄດ້ຕັດຟືນແລ້ວບັດນີ້. ສະບາຍແລ້ວບັດນີ້ ຕັດຟືນຕັດຫຼົວ. ໂດຍ. ເອົາຂຶ້ນລົດເຈົ້າແບບນີ້ ໃສ່ໂລດບາດນີ້. ໂດຍ. ແອນ ແຕກຈາກໆ ເນາະ. ໂດຍ. ດຽວຈັ່ງໃຫ້ນ້ອງເພິ່ນດຳເນີນການຕໍ່ ພີ່ນ້ອງ. ຈົບຈາກນີ້ແລ້ວຊິໄປບ້ານອາຫຼອນກ່ອນ ເພາະວ່າທາງຊ່າງກໍລໍຕະປູຢູ່ທາງນັ້ນກະ. ໂດຍ. ເອົາ ດຽວເບິ່ງລາຍການກ່ອນເນາະ. ເບິດໄປ 1,200,000 ກີບ. ໂດຍ. ຈັກເຄື່ອງນີ້ປະມານນັ້ນກໍ 2,000 ບາດນີ້ແຫຼະເນາະ. ໂດຍ. ເອົາ ເອົາ ຮັກສາດູແລເອົາເດີບາດນີ້ເດີ. ໂດຍ. ດຽວນີ້ອ້າຍຊິມາຕິດຕາມເບິ່ງນຳກັນອີກເນາະ ວ່າຊິພ້າວໄປແດ່. ໂດຍ. ເອົາ ອັນນີ້ກະທາງອາຈານເດີຫຼ້າເດີ. ໂດຍ. ເພິ່ນມອບໃຫ້ເນາະ. ໂດຍ. ໄວ້ໃຫ້ເປັນຄູ່ມືທຳມາຫາກິນ ສ້າງຄອບຄົວ. ໂດຍ. ຫຼືວ່າແບ່ງເບົາພາລະເຮົານີ້ໄດ້ຫຼາຍແລ້ວບາດນີ້ ຈາກຕັດຟືນນີ້ເຈົ້າເອົາພ້າຕັດເນາະ. ໂດຍ. ເຈົ້າໃຊ້ໂຕນີ້ນີ້ຈີ້ເອົາ ຈີ້ເອົາ. ໂດຍ. ຈາກ 3 ຊົ່ວໂມງ ໂຕນີ້ມີປະມານ 10 ນາທີ. ໂດຍ. ໄດ້ແກ່ມາເລີຍນີ້ ປະຢັດ ຖືວ່າ ໂອ້ຍ ຫຼາຍເນາະ. ໂດຍ. ກຳລັງເຮົານະ ຄັນຊິເວົ້າກະ ເອົາ ຍິນດີນຳ ມີແຕ່ວ່ານີ້ລະເນາະ ຝາກຂອບມຸກຂອບໃຈທາງລຸງຕາຫຼາຍໆເດີ. ເອົາ. ໂດຍ. ຂອບໃຈທາງລຸງຕາຫຼາຍໆເດີ ທີ່ຊົດຊ່ອຍສຳລັບຊື້ຈັກຕັດໄມ້ໃຫ້ລູກ. ມື້ນີ້ກໍຖືວ່າລູກກໍດີໃຈແຮງ ລູກໄດ້ຮັບໄດ້ຮູ້ໄດ້ເຫັນແລ້ວ. ກໍຂອບໃຈທາງລຸງຕາຫຼາຍໆ ຂໍໃຫ້ລຸງຕາຢູ່ດີມີແຮງເດີ ຂໍໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນ ສາທຸ ໂດຍ ແລະຂອບໃຈທາງບ່າວຊຽງນຳ ແລ້ວກະທີມງານບ່າວຊຽງ ແລ້ວກະ FC ເບິດທຸກຄົນ ກໍຖືວ່າຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງເດີ ໃຫ້ຢາກເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ສາທຸ ໂອເຄ ເອົາ ບາດນີ້ເລີກເລີຍ ຈັ່ງວ່າຈັ່ງຄຸຍນຳກັນເນາະ ໂດຍ ເຈົ້າຫັນອອກ ຄ່ອຍປັບເອົາ ແຕ່ວ່າມັນບໍ່ຍາກດອກໂຕນີ້ ໂດຍ ເອົາເຕີມນ້ຳມັນໃສ່ກໍຈັ່ງລຸຍຕໍ່ບາດນີ້ ໂດຍ ເນາະ ເພາະວ່າຈັກລຸ້ນນີ້ນີ້ ຖ້າເຮົາ ເວລາຕັດໄມ້ ຖ້າເຮົາເນັ້ນແຮງນີ້ບໍ່ໄດ້ເດ້ ຕ້ອງຄ່ອຍ ໂດຍ ຄ່ອຍຂັບແອ່ນ ແອ່ນ ແອ່ນ ຈີ້ໃສ່ແອ່ນ ນອກໂລດໄດ໋ ຕາຍໂລດໄດ໋ ໂດຍ ພະຍາຍາມຫາຈັງຫວະເອົາເນາະ ໂດຍ ເອົາ ຫັ້ນແຫຼະເນາະ ດີໃຈນຳ ລາພີ່ລານ້ອງກ່ອນເນາະ ສະບາຍດີ ໂອເຄ ໄປ ບາດນີ້ເນາະ ບໍ່ຊຽງກໍຊິໄດ້ເດີນທາງໄປຕໍ່ກ່ອນ ພີ່ນ້ອງ ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະ ໄປນະ ພີ່ນ້ອງເນາະ ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທາງຫຼວງຕາ ພີ່ນ້ອງເນາະ ທີ່ໄດ້ມອບຈັກເຄື່ອງຕັດໄມ້ ຫວັງວ່າເຄື່ອງຕັດໄມ້ນີ້ກໍຈະແບ່ງເບົາພາລະໃຫ້ທາງຄອບຄົວທາງນ້ອງໆເພິ່ນເນາະ ເພາະວ່ານີ້ແຫຼະພີ່ນ້ອງ ໄປຕັດຟືນ ຫຼືວ່າຕ່າງໆເນາະ ໃຊ້ຕົວນີ້ນີ້ກໍສະດວກສະບາຍແລ້ວບາດນີ້ພີ່ນ້ອງເນາະ ດີໃຈນຳສຳລັບທາງນ້ອງເຈືອງ ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າເນາະພີ່ນ້ອງເນາະ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ ເດີນທາງໄປຕໍ່ກ່ອນເນາະ ບາຍບາຍພີ່ນ້ອງ ສະບາຍດີ.